ອາໂລ ມື້ນີ້ຊິມາເຮັດຄລິບເນາະ ພິມດ້ວຍສຽງ ພິມດ້ວຍສຽງເນາະ. ເລີ່ມຕົ້ນເຮົາກະເຂົ້າມາໂຕ Google ແລ້ວເຂົ້າໄປເກົ້າຈ້ຳນີ້ເນາະ ແລ້ວເລືອກຄຳວ່າ dot ຫຼັງຈາກນັ້ນກະເອກະສານເປົ່າ ແລ້ວເຮົາໄປເຂົ້າໄປໂຕເຄື່ອງມືເນາະ ເຮົາມາເບິ່ງໂຕແປງເອກະສານນີ້ ແປງເອກະສານ ໃນນີ້ເຮົາເລືອກເປັນ ໃຫ້ເລືອກເປັນພາສາລາວເນາະ ເລື່ອນໄປໂລດ ລາວ ຄລິກປຶບ ອັນນີ້ຊື່ເອກະສານເນາະ ເຮົາຊິໃສ່ຊື່ຈັ່ງໃດກະໄດ້ເນາະ ຕົວຢ່າງການນຳໃຊ້ dot ກົດແປ. ຫຼັງຈາກນັ້ນແລ້ວເນາະ ເຮົາເຂົ້າມາເຄື່ອງມືອີກບາດໜຶ່ງ ແລ້ວກະຢູ່ລຸ່ມເອກະສານນີ້ ມັນຈະພິມວ່າ ຂຽນວ່າພິມດ້ວຍສຽງ ຄລິກເຂົ້າໄປ ແລ້ວໃນນີ້ມັນຈະສະແດງວ່າຄລິກເພື່ອພູດເນາະ. ຖ້າເຮົາຢາກເວົ້າ ເຮົາກະເລີ່ມຕິກໃສ່ນີ້ເລີຍ ແລ້ວບາດນີ້ເຮົາກະມາທົດລອງເວົ້າເບິ່ງເນາະ. ອາໂລ ອາໂລ ໄດ້ເນາະ ແບບນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມັນຈະເປັນແບບນີ້ ຕ່າງແຕ່ວ່າເວລາຍະວ່າງເນາະ ໃຫ້ເຮົາດັບເບິນຄລິກໃສ່ໂຕນີ້ກະໄດ້ ຫຼືເຮົາຊິຍະຢູ່ຄີບອດພີ້ກະໄດ້ ແນວນີ້. ລອງໃໝ່ເນາະ ສາທາລະນະລັດ ສາ ສາທາ ໂຕນີ້ມັນແປງ ປ່ຽນໄປແລ້ວ ສາທາລະນະລັດ ເຮົາກະຍະວ່າງໄປ ຖ້າພິມຜິດເຮົາກະລົບ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ລາດ ປະມານນີ້ເນາະ ເຫັນບໍ່? ຫຼັງຈາກນັ້ນເຮົາກະກັອບໂຕນີ້ ໄດ້ແລ້ວເນາະ ເຮົາກະເອົາໄປໃສ່ Word ກັອບລົງ Word ແປງຢູ່ Word ເລີຍ ງ່າຍໆ.